ໃນວັນທີ 8 ກໍລະກົດ 2026 ຢູ່ທີ່ສຳນັກງານປົກຄອງເມືອງຈັນທະບູລີ ພະແນກການເງິນນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງຈັນທະບູລີ ໄດ້ຈັດກອງປະຊຸມຝຶກອົບຮົມການນຳໃຊ້ລະບົບຄຸ້ມຄອງວຽກງານຕາແສງ ໃຫ້ແກ່ໜ່ວຍງານເສດຖະກິດການເງິນຈາກສາມຕາແສງ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ແມ່ນເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ພະນັກງານການເງິນຕາແສງ ໃນການນຳໃຊ້ລະບົບເອເລັກໂຕຣນິກຢ່າງຖືກຕ້ອງ ແລະ ຊຳນານ, ໃຫ້ພະນັກງານສາມາດລົງຂໍ້ມູນ, ສ້າງແຜນ ແລະ ຈົດຮັບຈົດຈ່າຍເຂົ້າໃນລະບົບໄດ້ຢ່າງຮັດກຸມ, ຮັບປະກັນໃຫ້ການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍມີຄວາມຄົບຖ້ວນ, ໂປ່ງໃສ ແລະ ມີປະສິດທິຜົນສູງ. ທ່ານ ວຽງສາລີ ອິນທະພົມ ໄດ້ເນັ້ນໜັກວ່າ ການຝຶກອົບຮົມໃນຄັ້ງນີ້ແມ່ນການຈັດຕັ້ງປະຕິບັດຕາມຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1291/ຈນວ ລົງວັນທີ 9 ທັນວາ 2026 ວ່າດ້ວຍການຮັບຮອງເອົາລະບຽບການຄຸ້ມຄອງການເງິນຕາແສງ. ເປົ້າໝາຍສຳຄັນແມ່ນເພື່ອຫັນປ່ຽນການຄຸ້ມຄອງການເງິນໃຫ້ເປັນຮູບແບບທັນສະໄໝຕາມທິດທາງຂອງພາກລັດ ແລະ ສ້າງເສດຖະກິດຂອງຕາແສງໃຫ້ກາຍເປັນຕາແສງພັດທະນາ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ທົດລອງນຳໃຊ້ລະບົບຕົວຈິງໃນທຸກຂັ້ນຕອນ, ເປັນຕົ້ນແມ່ນການອອກໃບຢັ້ງຢືນການຮັບເງິນ, ການສ້າງແຜນງົບປະມານ, ການສ້າງບົດສະຫຼຸບລາຍງານການເງິນ ແລະ ວິທີການນຳໃຊ້ຂັ້ນຕອນອື່ນໆ. ການຫັນເປັນດິຈິຕອນໃນຄັ້ງນີ້ ຈະເປັນບາດກ້າວທີ່ສຳຄັນໃນການເພີ່ມປະສິດທິພາບການບໍລິຫານວຽກງານການເງິນຢູ່ຂັ້ນທ້ອງຖິ່ນໃຫ້ມີຄວາມວ່ອງໄວ ແລະ ກວດສອບໄດ້, ເພື່ອນຳເອົາລາຍຮັບໄປສ້າງສາພັດທະນາປະເທດຊາດຢ່າງຍືນຍົງ.